ກາບທັກທາຍສະບາຍດີເດີ FC ຂອງສາວນາງເບິດທຸກຜູ້ທຸກຄົນເນາະ ບໍ່ວ່າຢູ່ໃນ ຫຼື ຢູ່ຕ່າງປະເທດ ທີ່ເຂົ້າຮັບຊົມ ແລະ ຕິດຕາມຄລິບຂອງສາວນາງ. ເອົາ ມາພົບພໍ້ກັບສາວນາງອີກແລ້ວ ພໍ່ແມ່ພີ່ນ້ອງ. ມື້ນີ້ກັນເນາະ ສາວນາງຊິໄປຖາມນ້ອງໂອວ່າເພິ່ນຊິເຈາະສ້າງຄືຍັງສະໝ້ອຍຢູ່ເນາະ ລົດນຳສ້າງຄືຍັງບໍ່ມາ ພໍ່ແມ່ພີ່ນ້ອງ ໄດ້ເຈາະບໍ່ມື້ນີ້ ຫຼື ຈັ່ງໃດເນາະ ກໍຊິໄປຖາມໄປໄຖ່ນ້ອງເພິ່ນພ້ອມກັນເລີຍ ພໍ່ແມ່ພີ່ນ້ອງ. ເອົາ ຢາກກະຝາກກົດໄລກົດແຊ ກົດກຳລັງໃຈໃຫ້ສາວນາງໄດ້ເຮັດຄລິບຕໍ່ໆໄປເດີ FC ສາວນາງເບິດທຸກຜູ້ທຸກຄົນ ພໍ່ແມ່ພີ່ນ້ອງ. ຝາກກົດຕິດຕາມສາວນາງ ແລ້ວກໍຝາກບໍ່ຄວາມໂຄສະນາ ພໍ່ແມ່ພີ່ນ້ອງ ຈະພາເບື່ອສາວນາງເດີ FC ເບິດທຸກຜູ້ທຸກຄົນເນາະ. ກະເບິ່ງສາວນາງແດ່ ເພາະວ່າສາວນາງກະຖ່າຍໄປຊື່ໆແຫຼະ ພໍ່ແມ່ພີ່ນ້ອງ ກະເງິນຄຳກະຍັງບໍ່ໄດ້ດອກ ແຕ່ກະຖ່າຍໄປເລື້ອຍໆ ເພາະວ່າເຮົາເປັນຄົນສາຍບຸນເນາະ. ກະບໍ່ໄດ້ກະບໍ່ເປັນຫຍັງ ພໍ່ແມ່ພີ່ນ້ອງ ກະສູ້ໄປຕໍ່ໄປ. ສາວນາງກະໄດ້ໃຫ້ກຳລັງໃຈສາວນາງກັບລູກແດ່ເດີ FC ຂອງສາວນາງ. ປະ ຊັ້ນກະໄປເບິ່ງໄປຖາມໄປໄຖ່ນຳກັນເລີຍ ວ່າຊິໄດ້ຖັງບໍ່ມື້ນີ້ ຫຼືບໍ່ໄດ້ຖັງ ພໍ່ແມ່ພີ່ນ້ອງ. ໄປທາງໃດຄືງຽບ ພໍ່ແມ່ພີ່ນ້ອງ ນ້ອງກະແຕເພິ່ນບໍ່ຢູ່ເນາະ. ບ່າວໂອຢູ່ບໍ່? ໂອ້ຍ ໂອ້ຍ ເສືອໂອ້ຍ ນອນ. ໃຊ່ວ່າເຂົ້າມານະ ໃຊ່ວ່າເຂົ້າມານະ. ໂອ້ຍ ໜຶ້ງແລ້ວເຂົ້ານ້ຳຈຳປານີ້ ເຮັດກິນແລ້ວ ຄືບໍ່ໄປເອົາແນວກິນຫາ? ຮະ? ເອົາ ບໍ່ທັນໄດ້ຢາກກໍໄປເອົາມາເຮັດໄວ້ແຫຼະລູກ. ຊິເຮັດໃດກໍໄປເອົາມາເຮັດໄວ້ໂລດ ໄປ ໄປເອົາ ໄປເອົາມາໄວ້ເຮັດໄວ້ ຍາມຢາກແລ້ວກໍກິນ ບໍ່ແມ່ນຖ້າຍາມຢາກຈັ່ງເຮັດ. ຈັບເບິ່ງແດ່ ໃຊ່ ຈັບເບິ່ງແດ່ ໃຊ່ວ່າເຂົ້າມາທາງສ້າງມື້ນີ້ຄືບໍ່ອັນນັ້ນ ຈັບເບິ່ງແດ່ ບໍ່ໂອ້ຍ ໃຊ່ວ່າທາງສ້າງມື້ນີ້. ຍັງ ໄປເອົາ ຈັກໜ້ອຍແມ່ນາງບໍ່ຢູ່ເຮືອນໄດ໋ນີ້. ມາ ສະບາຍດີນະ. ສາວນາງຊິໃຫ້ເພິ່ນໄປເອົາແນວກິນມາເຮັດກິນ ເພາະວ່າຈັກໜ້ອຍສາວນາງກໍຊິບໍ່ໄດ້ຢູ່ເຮືອນ ພໍ່ແມ່ພີ່ນ້ອງ. ສາວນາງຍັງມີວຽກໄປຢູ່ ສາວນາງຊິອອກໄປທາງນອກ. ໄປ ມຶງໄປຫາຫຼິ້ນໄປ ໄປຫາຫຼິ້ນໄປ. ມາເຫົ່າ ເຫົ່າເປັນວ່າແລ່ນໃສ່ຕີນ ຕັບຕັບໄປຊິໂຫ. ກະອັນນັ້ນລະກະເອົາມີດຫາປາດເອົາ ພໍໄດ້ມາເຮັດກິນ ພໍໄດ້ກິນຈັກສອງຄາບ. ເຈົ້າບໍ່ມີແນວກິນກະກິນກະໄດ້. ບໍ່ເປັນຫຍັງ ແມ່ມີຢູ່. ແມ່ກໍຊື້ຊີ້ນໝູ. ຍິ້ມດູ ຍິ້ມແດ່ ເອົາມີດເອົາໄວ້ ມີດມີຢູ່. ໂດຍ ໂດຍ ມີດມີຢູ່ ເຂົ້າໄປຫາເອົາໂລດ. ໂດຍ ຍັງບໍ່ແລ້ວຢູ່. ອ້າວ ນີ້ໆ ໃນໃຊ້ມີດຫະ ໃນໃຊ້ມີດເຮົາໂຕນະຫະນະ. ຢູ່ຫຼັງບ້ານ. ບໍ່ ຢູ່ນີ້ກໍມີ. ນະຫັ້ນແຫຼະ. ອອກມາປາດຢູ່ນອກ ຍັງວ່າມີດກັບຕູ້ເຢັນຫັ້ນ ຢ່າເອົາເຂົ້າ. ປາດໃສ? ເອົ້າ ປາດແລ້ວແຫຼະ ປົງປາດຢູ່ໃສ ຢູ່ນອກຫັ້ນກໍໄດ້. ຮະ? ຢູ່ນອກພຸ້ນ. ເດ້ ມາເລີຍເດ້. ປາດໂລດ ປາດໂລດຫະ. ເດ້ ລົດເພິ່ນມາທາງສ້າງຫາກະມາ ພໍ່ແມ່ພີ່ນ້ອງ ທາງສ້າງໃຫ້ນ້ອງໂອເນາະ ຫາກະມາ ມາແລ້ວ ລົດທາງສ້າງມາແລ້ວ ພໍ່ແມ່ພີ່ນ້ອງ. ເອົາ ເອົາ ລົດທາງສ້າງເພິ່ນມາແລ້ວ. ເພິ່ນມາແລ້ວ ຈັກໜ້ອຍໄປເບິ່ງນຳກັນ ຖ້າໃຫ້ນ້ອງໂອເພິ່ນເອົາຊີ້ນໝູກ່ອນ ພໍ່ແມ່ພີ່ນ້ອງ. ເອົາເທົ່ານັ້ນແຫຼະ ພໍແລ້ວເທົ່ານັ້ນ. ກິນໜ້ອຍເນາະ. ໂອ້ ເຂົ້າມາທາງສ້າງແລ້ວ ພໍ່ແມ່ພີ່ນ້ອງ. ມາທາງສ້າງໃຫ້ບ່າວໂອເພິ່ນ ພໍ່ແມ່ພີ່ນ້ອງ. ໂອ້ຍ ສາວນາງກໍຄືສົງສານແຕ່ນ້ອງລີແຫຼະເນາະ ສາວລີ ພໍ່ແມ່ພີ່ນ້ອງ ເພາະວ່າເພິ່ນບໍ່ມີນ້ຳສ້າງ ແລະອາໄສມາໃຊ້ນຳໝູ່ ຄົນຮອບແອວຮອບຂ້າງມີນ້ຳສ້າງເບິດເລີຍ. ສ້າງກໍມາແລ້ວ ສ້າງກໍເຮັດເຮືອນຢູ່ທາງເທິງ. ເພິ່ນຊິເຈາະຫວ່າງນີ້ເນາະ. ເຮັດແນວໃດກິນນີ້? ປີ້ງເອົາ ຫຼືວ່າຊິຜັດກິນ? ຜັດກະແຊບ ຜັດກັບຜັກບົ້ງ. ເອົາ ນ້ອງກະແຕໄປທາງໃດຄືງຽບ? ເອົາ ຄືລັອກເຮືອນ ເຮົາລັອກປະຕູນີ້ຊະ ຫຼືວ່າຍັງບໍ່ທັນໄດ້ລຸກບໍ? ຢູ່ໃນບໍ? ເພິ່ນໃສ່ກະແຈນີ້ເບິດຄືນບໍ? ກະນາງຄິດວ່າເພິ່ນໄປທາງໃດ ພໍ່ແມ່ພີ່ນ້ອງ. ຕ້ອງເຫັນລັອກເຮືອນລັອກຊານ ລັອກອັນນີ້ ລັອກປະຕູຮົ້ວ. ບ່າວລາວຍັງບໍ່ໄດ້ເຂົ້າມາເນາະ ບໍ່ໄດ້ເຂົ້າບໍ່ມື້ນີ້? ຢ້ານຮອບບ່າຍພຸ້ນແຫຼະເນາະ. ນ້ຳຫັ້ນພໍຢູ່ບໍ່? ນ້ຳເຂົາເຈາະສ້າງຫັ້ນ. ບໍ່ພໍແລ້ວ ປະມານນັ້ນວ່າໃຫ້ອີກ. ເຈາະຕິດແດນແລ້ວບໍ່? ຫຳໄປເບິ່ງຄັກແລ້ວບ່ອນເຈາະນ້ຳຫັ້ນ. ຮະ ໄປເບິ່ງດູ ຢ່າເອົາມັນຕິດແດນຫຼາຍ ມັນແລເຮັດຮົ້ວມັນຍາກໄດ໋. ບໍ່ ມັນຕິດແດນຫຼາຍກໍບໍ່ໄດ້ ບັດເພື່ອເຮັດຮົ້ວເດ້. ອ້າຍນ້ອຍ ຈັບຖ່າຍໃຫ້ເຮົາເບິ່ງແດ່ຢູ່ເທິງຫັ້ນ. ຈັບ ບໍ່ແລ້ວ ຈັບໂທລະສັບໄປຖ່າຍໃຫ້ເບິ່ງແດ່. ມັນບໍ່ໄດ້. ຂຶ້ນໄປຖ່າຍແມ່ນາງເບິ່ງດູ. ໂທໄປແຊນບໍ່? ຮະ? ແມ່ນ ແມ່ນເດ້ ໄມ້ນີ້ ແລ່ນໃຫ້ກັບຫຼັກອັນນັ້ນແຫຼະ ແລ້ວບໍ່ຢາກໃຫ້ອັນນະ ແບບບໍ່ຢາກໃຫ້ມັນຄຸງແດນຫຼາຍຫັ້ນນະ ເພາະວ່າມັນຕຳແດນມາແລ້ວ ປະເທດຮົ້ວເຮັດອັນນັ້ນມັນເປັນຍາກ. ຊ່າງກໍບໍ່ເຮັດຮົ້ວຄັນໄດຈ້າຈັກເທື່ອ. ເຮົາເວົ້າບໍ່ເປັນເດ້. ປ້າ ກໍຊິແລ້ວແຫຼະ ໂອ້ ໂອ້ ຊ່າງກັນນະ. ອ້ອມແບບໃດໃຫ້ເວົ້າດູ ໃຫ້ບອກດູ ຄັນຫ້ອງໄປສອງເນາະ ຄັນຫ້ອງກາງ ຄັນຫ້ອງກາງ ຄັນຫວ່າງກາງນີ້ແຫຼະນີ້. ເພິ່ນວ່າເພິ່ນຊິຄັນຫ້ອງນີ້ເນາະ. ເວລາຂຶ້ນເທິງພຸ້ນນະ ເພາະມັນເຢັນ ວຸ່ນວາຍແລ້ວນີ້ ມັນເຢັນ. ຄັນຫ້ອງນີ້ນີ້ ເຮັດເປັນສອງຫ້ອງ. ມັນຊິຊໍ່ແລ້ວເນາະ. ເວົ້ານຳແຫຼະ ໂອ້ຍ. ມັນກໍເວົ້າຢູ່ ເວົ້າໄດ້ໃດ ເວົ້າໄດ້ໃດ. ຄັນຫ້ອງໂຕນີ້ນີ້ ຄັນຫ້ອງກາງ. ແມ່ນ ຄັນຫ້ອງ ເຮັດສອງຫ້ອງ. ນີ້ກໍ ກຳລັງ ພໍ່ແມ່ພີ່ນ້ອງ ກຳລັງຕຽມເນາະ ງານກັນ. ເພິ່ນກຳລັງຕັ້ງ. ສະບາຍດີເດີ. ໂດຍ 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 ສະບາຍດີ. ອັນນັ້ນມາຂາຍຜັກຫຍ້າໃຫ້ເພື່ອນ ເພື່ອນຫາກບໍ່ເອົາ ນາງເອີຍ. ຢາກູຊິໝົດອັນນີ້ຮະ ຊື້ໄວ້ໃຫ້ກູໄປຊອງໜຶ່ງ. ຕ່າງເຮັດເຮືອນພຸ້ນຄືເຂົາຢູ່ກັບນີ້. ຊື້ຫຍັງນີ້? ນີ້ແຫຼະ. ມາໃສ່ 73. ບໍ່ເມືອເລີຍບໍ່? 73. ຍັງບໍ່ແລ້ວບໍ່ຢູ່ເທິງຫະ? ງາມເນາະ ຊຸມເຈົ້າເຮັດເນາະ ງາມ. 4 ແມັດ 95. ມັນແບບເຮົາມີແບບເຮົາອັນລົບທາງຂ້າງ ແລ້ວມັນຊິລະອຽດກວ່າ. ມັນ ຄັນບໍ່ລົບທາງຂ້າງ ມັນບໍ່ຢາກງາມນີ້ ເຫັນບໍ່? ປັນຍາມແບບລົມພັດລົມອັນນັ້ນ ມັນຢາກເພີງຂຶ້ນມາ. ໂອ້ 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 ນີ້ເນາະ ນີ້ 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 4 ແມັດນີ້. ໂອ້ ໂອ້ ລົງມາແມ່ນາງ ຖາມແປັບໜຶ່ງ. ໂອ້ ລົງມາພີ້ ຊິຖາມແປັບໜຶ່ງ ແລ້ວຊິໄປວຽກແລ້ວນີ້. ໂອ້ຍ ນີ້ ມາໂທລະສັບນະ. ມີເຈັດ ອັນນີ້ມີ 42 4 ແມັດ ອັນນີ້ມີ 70. ເພິ່ນມາທາງສ້າງໃຫ້ ພໍ່ແມ່ພີ່ນ້ອງ. ກະຕັດ 7 ແມັດ ເອີຍ 5 ແມັດໄປເລີຍ. ນີ້ ອັນ ບ່າວລາວເພິ່ນເອົາມາແລງວານນີ້ເນາະ ເອົາລູກຕອກລູກຕິ່ງມາ ພໍ່ແມ່ພີ່ນ້ອງ ຖືວ່າຄົບເລີຍ ລູກຕິ່ງໃຫຍ່ ແລ້ວກະລູກຕິ່ງນ້ອຍ. ນີ້ນັ່ງຫັ້ນກະໄດ້ ລູກຕິ່ງນ້ອຍ ລູກຕິ່ງໃຫຍ່. ໃຜເກາະ ອັນຜູ້ໃຫຍ່ທາງອັນບ່າວຈິດບໍ່ ເຈາະນ້ຳສ້າງ? ບໍ່ ຜູ້ໃຫຍ່ທາງບ່າວແສນ. ເອີ ຜູ້ໃຫຍ່ທາງບ່າວແສນ. ໂດຍ. ແມ່ຕາ. ເອີ ເທົ່າໃດເກາະເພິ່ນເຈາະສ້າງ? 8,000. 8,000. ໂດຍ ກໍຖືວ່າສຳບາຍແລ້ວ ບາດນີ້ບໍ່ຍາກບາດນີ້ຫະ. ເອີ ບໍ່ຍາກແລ້ວເດີບາດນີ້ຫະ ໄດ້ນ້ຳແລ້ວກໍຕ້ອງສູບນ້ຳສູບນັ້ນ ຫາຊັກເຄື່ອງຊັກຂອງແລ້ວລູກເອີຍ. ເອີ ບໍ່ແມ່ນຊິບໍ່ຊັກບໍ່ໄດ້ໃດ ເຈົ້າໃຫຍ່ແລ້ວ ຈະຕ້ອງຊັກ. ແນວກິນນຳພໍບໍ່ຊ່ຳນີ້ຫະ? ບໍ່ໄດ້ອັນຍໍສ້າງບໍ່? ບ່າວແສນຊື້ມາ. ເອີ ຢ້ານວ່າອັນນັ້ນລະ ແມ່ນາງຢາກໃຫ້ເອົາໄວ້ເຜື່ອ ເພາະວ່າແມ່ນາງຊິບໍ່ໄດ້ຢູ່ນະ ແມ່ນາງຊິໄປວຽກ. ໄປໃສນະ? ໄປຂາຍຢູ່ບ້ານນຳພຸ້ນເລີຍ ຊິເຂົ້າໄປບ້ານຄຳປົກ ມັນຊົ່ວແລ້ວ ແມ່ນາງຈັ່ງຊິໄດ້ອອກມາ ແຕ່ວ່າຖ້າເບິ່ງວ່າເຂົາມາເຈາະສ້າງວ່າຄືສະໝ້ອຍແທ້. ໂອເຄ ບ່າວລາວຍັງບໍ່ໄດ້ມາເນາະ ບ່າວແສນກໍຊ່ວຍຈັກໜ້ອຍພຸ້ນແຫຼະ ລາວຊິມາ. ໂດຍ ໂອເຄ ສາຫາເຮັດຢູ່ເຮັດກິນ ກິນເຂົ້າ ແລ້ວກໍເບິ່ງ ຄັນນ້ຳບໍ່ພໍ ແລ້ວກໍໄປບອກເພິ່ນແກ່ມາໃຫ້. ໂດຍ ໂອເຄ ສະບາຍດີ. ໂດຍ ເນາະ ພໍ່ແມ່ພີ່ນ້ອງ ທາງນ້ອງອູເພິ່ນກໍ ເພິ່ນມາທາງສ້າງແລ້ວຮຽບຮ້ອຍ ຜູ້ໃຫຍ່ທາງອ້າຍແສນລາວເນາະ ສາວນາງກໍດີໃຈນຳນ້ອງເພິ່ນ ເພາະວ່າມີຜູ້ທາງສ້າງໃຫ້ ແລ້ວກໍມີນ້ຳມີໃນ ແລ້ວກໍມີເພິ່ນຜູ້ໃຫຍ່ເພິ່ນສ້າງບ້ານໃຫ້ເພິ່ນ ສາວນາງກໍດີມົກດີໃຈນຳເພິ່ນ ພໍ່ແມ່ພີ່ນ້ອງ. ໂອ້ ກໍຖືວ່າໃຈບຸນແຮງເນາະ ຜູ້ໃຫຍ່ທີ່ຊ່ອຍມາກໍໄດ້ ສາວນາງກໍ ໂອ້ຍ ສາວນາງກໍຊິຂໍຂອບມົກຂອບໃຈທາງບ່າວໂອເພິ່ນເນາະ ຜູ້ໃຫຍ່ທີ່ວ່າສ້າງບ້ານໃຫ້ນ້ອງໂອ ແລ້ວກະທາງສ້າງໃຫ້ນ້ອງໂອ ພໍ່ແມ່ພີ່ນ້ອງ ກໍຂໍໃຫ້ຢູ່ດີມີແຮງ ໃຫ້ສຸຂະພາບຮ່າງກາຍແຂງແຮງ ຄິດສິ່ງໃດກໍໃຫ້ໄດ້ສິ່ງນັ້ນ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີ ຜູ້ໃຫຍ່ເບິດທຸກທ່ານ ທຸກທ່ານທີ່ວ່າເຂົ້າມາຊ່ອຍນ້ອງໂອເພິ່ນ ພໍ່ແມ່ພີ່ນ້ອງສົງສານ ສາວນາງກໍດີມົກດີໃຈນຳເພິ່ນເນາະ ສາທຸເດີ. ນ້ອງກະແຕຈັກໄປທາງໃດ ສະໝ້ອຍ ພໍ່ແມ່ພີ່ນ້ອງ ຍັງລັອກອັນນີ້ໄວ້ ຫຼືວ່າຍັງບໍ່ຕື່ນບໍ່ ຫຼືຈັ່ງໃດເນາະ ຫຼືວ່າໄປທາງໃດ ສາວນາງກໍບໍ່ຮູ້ຄືກັນ. ຊັ້ນກໍໄດ້ ສຳລັບຄລິບນີ້ ສາວນາງກໍຊິຈົບໄວ້ຊ່ຳນີ້ ກໍຖ້າໄປຕິດຕາມອີກຄລິບໜ້າ ພໍ່ແມ່ພີ່ນ້ອງ ໄປທາງໃດມາທາງໃດ ສາວນາງກໍຮອດຂັ້ນໃດເນາະ ນຳສ້າງ ເລື່ອງທາງສ້າງ ພໍ່ແມ່ພີ່ນ້ອງ ກະສາວນາງກະຊິຖ່າຍລົງໄປໃຫ້ FC ໄດ້ເບິ່ງອີກ ໃຫ້ FC ໄດ້ຕິດຕາມຄືເກົ່າ ພໍ່ແມ່ພີ່ນ້ອງ. ສຳລັບຄລິບນີ້ສາວນາງກະຊິຈົບໄວ້ຊ່ຳນີ້ ກະຖ້າໄປຕິດຕາມອີກຄລິບໜ້າເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ FC ຂອງສາວນາງ. ສຳລັບຄລິບນີ້ໄປເລີຍເດີ ກາບສະບາຍດີ ບາຍ.